ທຳງານໄປ 3 ຊົ່ວໂມງເນາະ ແມ່ນ້ອງພິງພິງໄດ້ປະມານ 300 ບາດພີ່ນ້ອງ. ເພາະວ່າເຈົ້ານາຍເພິ່ນໄປຂ້າງນອກ ແລ້ວເພິ່ນໃຫ້ເບິ່ງບ້ານໃຫ້ເນາະ ແລ້ວກະເບິ່ງນ້ອງໝາໃຫ້ວ່າຊັ້ນນະ. ເພາະວ່າແມ່ນ້ອງພິງພິງເລີກງານນະປະມານ 6 ໂມງເຢັນເນາະ. ຖ້າເກີດວ່າເລີຍນັ້ນ ເຈົ້ານາຍເພິ່ນກໍຊິໃຫ້ແບບວ່າໂອທີ ຫຼືວ່າເງິນພິເສດເນາະ. ກໍເລີຍໄດ້ມາ 300 ພີ່ນ້ອງ ກໍຊົ່ວໂມງລະ 100 ບາດ. ກໍເລີຍແບບວ່າເຂົ້າມາແວະແມັກໂຄນ້ອຍນີ້ພີ່ນ້ອງ ຫາຫຍັງຊື້ກິນແບບວ່າເຢັນໆກ່ອນ ຫາແນວກິນກ່ອນພີ່ນ້ອງ. ໄປ ບາດນີ້ໄດ້ແນວກິນແລ້ວ ນີ້ຂອງແຊບ ໄອຕິມເຢັນໆກ່ອນ ກ່ອນແບບວ່າເດີນທາງກັບຫ້ອງພີ່ນ້ອງ ປະມານນີ້ເນາະ. ສະບາຍດີ ສະຫວັດດີຄັບຜົມ ສຸກສັນວັນສົງການ ຂໍໃຫ້ພີ່ໆ ນ້າໆ ປ້າໆ ລຸງໆ ສຸຂະພາບຮ່າງກາຍແຂງແຮງເນາະ. ສົງການປີນີ້ເຮົາກະບໍ່ໄດ້ໄປທາງໃດ ກະທຳງານຄືເກົ່າພີ່ນ້ອງເນາະ. ມື້ນີ້ກະຊິເດີນທາງໄປຮັບເມຍ ເມຍເລີກງານເດິກມື້ນີ້ເນາະ 3 ທຸ່ມ ປະມານ 3 ທຸ່ມແຫຼະພີ່ນ້ອງເນາະ. ນາງໄດ້ທຳໂອທີຊີ້ນະ ພໍດີເຈົ້ານາຍບໍ່ຢູ່ບ້ານ ເຈົ້ານາຍອອກໄປຂ້າງນອກ. ເວລາເຈົ້ານາຍອອກໄປຂ້າງນອກກໍຕ້ອງແບບເຝົ້າບ້ານ ຫຼືວ່າເຝົ້ານ້ອງໝາເນາະ ມີໝາສອງໂຕແບບຊີ້ນະ. ເພິ່ນກໍຊິໃຫ້ແບບວ່າເງິນພິເສດພີ່ນ້ອງ ຊົ່ວໂມງລະ 100 ແບບຊີ້ນະ ເອົາໄວ້ຊື້ກັບເຂົ້າກັບນ້ຳເພິ່ນວ່າເນາະ. ເຮົາກໍເລີຍວ່າ ໂອເຄ ເຮົາເລີກງານແລ້ວ ເຮົາກໍຊິເດີນທາງໄປຮັບນາງແບບຊີ້ນະ. ໃນຊອຍນີ້ສົງການເຂົາເຈົ້າບໍ່ໄດ້ຫຼິ້ນເດີພີ່ນ້ອງເນາະ ກະແລ້ວແຕ່ບາງບ່ອນເນາະ ບາງບ່ອນເຂົາເຈົ້າກໍຫຼິ້ນໄດ໋ພີ່ນ້ອງ. ໃນຊອຍນີ້ເຂົາເຈົ້າບໍ່ຄ່ອຍຫຼິ້ນແບບຊີ້ນະ ຫຼືວ່າເຂົາເຈົ້າແບບຊິຫຼິ້ນມື້ໜ້າບໍ່ ເຮົາກໍບໍ່ຮູ້ເນາະ ແຕ່ວ່າມື້ນີ້ເຂົາເຈົ້າບໍ່ຫຼິ້ນແບບຊີ້ເນາະ. ອັນນີ້ເຮົາກໍເດີນທາງມາຮອດເຄິ່ງຊອຍແລ້ວພີ່ນ້ອງ. ຊີວິດໃນເມືອງໃຫຍ່ກະຊິປະມານນີ້ເນາະ ຖ້າເກີດວ່າເມຍເພິ່ນແບບວ່າເລີກງານເດິກກະແບບນີ້ແຫຼະ ກໍຕ້ອງໄປຮັບແບບຊີ້ນະ ເພາະວ່າບໍ່ຢາກໃຫ້ກັບມາຄົນດຽວແບບຊີ້ນະພີ່ນ້ອງເນາະ. ໃນເມືອງໃຫຍ່ແນ່ນອນແຫຼະພີ່ນ້ອງເນາະ ມັນກໍມີຜູ້ຄົນຫຼາຍຄົນຫຼາຍຊາດເນາະ ທີ່ມາຢູ່ເມືອງໄທແບບຊີ້ນະ. ເຮົາກະເປັນຫ່ວງ ກະບໍ່ປະໝາດແບບຊີ້ນະ ແຕ່ວ່າມັນກະບໍ່ເປັນຫຍັງດອກ ແຕ່ວ່າເຮົາວ່າມັນກະບໍ່ປະໝາດດີທີ່ສຸດແບບຊີ້ນະ ເພາະວ່າໃນເມືອງໃຫຍ່ເນາະ ມັນຄົນຫຼາຍ ເຮົາບໍ່ຮູ້ວ່າໃຜເປັນໃຜ ມັນມີຄົນດີແລະກະຄົນບໍ່ດີພີ່ນ້ອງ ວ່າຊິຢູ່ໃສກໍແລ້ວແຕ່ເນາະ ມັນຊິມີຄົນດີແລະກະຄົນບໍ່ດີ. ເຮົາກໍເລີຍວ່າ ໄປຮັບດີກວ່າແບບຊີ້ນະ ເພາະວ່າບ່ອນທີ່ນາງທຳງານມັນກະເດີນອອກມາ ມັນກະບໍ່ຄ່ອຍຢາກມີຄົນປານໃດແບບຊີ້ນະ ກໍເລີຍວ່າ ໄປຮັບດີກວ່າ ເພື່ອຄວາມແບບວ່າສະບາຍໃຈແບບຊີ້ນະ ກະເລີຍເດີນມາຮັບພີ່ນ້ອງ ປະມານນີ້ແຫຼະເນາະ. ຊີວິດໃນເມືອງໃຫຍ່ປະມານນີ້ພີ່ນ້ອງເນາະ. ກະເຮົາເປັນຜູ້ຊາຍ ເຮົາໄປຫັ້ນໄປນີ້ ເຮົາກະບໍ່ປານໃດ ບໍ່ຄືຜູ້ຍິງເນາະ ຜູ້ຍິງເວລາເຮົາແບບໄປຫັ້ນໄປນີ້ ມັນກະເປັນຕາຢ້ານໄດ໋ ເພາະວ່າຊ່ວງກາງຄືນແບບຊີ້ນະ. ແຕ່ຜູ້ຊາຍກະເປັນຕາຢ້ານຄືກັນ ແຕ່ວ່າເຮົາກໍຕ້ອງລະວັງໂຕ ຄືຢ່າງເຮົາເວົ້າເນາະ ໃນເມືອງໃຫຍ່ແນ່ນອນແຫຼະ ມັນມີຄົນຫຼາຍຄົນ ບໍ່ວ່າຊິມີແບບວ່າຄົນດີ ແລະກະຄົນບໍ່ດີແບບຊີ້ນະ ເຮົາກໍຕ້ອງແບບລະມັດລະວັງໂຕພີ່ນ້ອງ ການໄປຫັ້ນໄປນີ້ຊ່ວງກາງຄືນແບບຊີ້ນະພີ່ນ້ອງເນາະ. ກະບໍ່ມີຫຍັງຫຼາຍ ຊີວິດໃນເມືອງໃຫຍ່ກະປະມານນີ້ແຫຼະພີ່ນ້ອງເນາະ. ກະສົງການປີນີ້ກໍຄືຢ່າງເຮົາເວົ້າ ກະບໍ່ໄດ້ຢຸດງານແບບຊີ້ນະ ກະທຳງານ ເພາະວ່າຮ້ານທີ່ເຮົາເຮັດກະແບບວ່າຊິຂາຍດີຊ່ວງແບບເທດສະການສົງການປີໃໝ່ຊີ້ ເຮົາຊິບໍ່ໄດ້ຢຸດເລີຍແບບຊີ້ນະ. ກະຫາເງິນພີ່ນ້ອງເນາະ ກະເຈົ້ານາຍເພິ່ນບໍ່ຢຸດໃຫ້ ເຮົາກະບໍ່ໄດ້ຢຸດແບບຊີ້ນະ. ອີກຢ່າງເຮົາກະສົງການ ຖາມວ່າຢາກຫຼິ້ນບໍ່ ເຮົາກະບໍ່ປານໃດນະກັບສົງການ ແຕ່ວ່າຖາມວ່າຖ້າເຈົ້ານາຍຢຸດເພິ່ນໃຫ້ ເຮົາກະຫຼິ້ນຫັ້ນນະ. ແຕ່ວ່າເຈົ້ານາຍເພິ່ນວ່າແບບຊ່ວງສົງການແບບວ່າມັນຂາຍດີແບບຊີ້ນະ ແລ້ວແບບເລີຍເທດສະການໄປ ມັນກະຂາຍບໍ່ຄ່ອຍໄດ້ປານໃດແບບຊີ້ນະ. ມັນກະຂາຍໄດ້ຢູ່ ແຕ່ວ່າມັນກະຂາຍບໍ່ຄ່ອຍດີແບບຊີ້ນະ ກະເລີຍຕ້ອງແບບບໍ່ຢຸດແບບຊີ້ນະ ກະທຳງານພີ່ນ້ອງ. ນັ້ນແຫຼະເນາະ ສຳລັບຜູ້ໃດແບບວ່າໄດ້ຫຼິ້ນຊ່ວງສົງການແບບຊີ້ ກະດີໃຈນຳຄົນທີ່ໄດ້ຫຼິ້ນ ແລະກະດີໃຈນຳຄົນລາວຫຼາຍຄົນເນາະ ທີ່ໄດ້ກັບເມືອບ້ານ ກັບເມືອຫຍັງແບບຊີ້ນະພີ່ນ້ອງ ເມືອຫາພໍ່ແມ່ເນາະ ເມືອຫາແບບວ່າຍາດພີ່ນ້ອງ ຫຼືວ່າຄົນທີ່ມີລູກແບບຊີ້. ເຮົາກະມີລູກ ກະຖາມວ່າຢາກເມືອບໍ່ ກະຢາກກັບຢູ່ໃດ໋ ກັບບ້ານກັບຫຍັງແບບຊີ້ນະ. ແຕ່ວ່າດ້ວຍຄວາມແບບມັນກະຫຼາຍຢ່າງເນາະ ໜຶ່ງມາແນ່ນອນແຫຼະ ງານເຮົາກະບໍ່ໄດ້ຢຸດແບບຊີ້ນະ ສອງມາກະຄືແບບວ່າເງິນທອງແຫຼະພີ່ນ້ອງ ການທີ່ເຮົາກັບບ້ານເນາະ. ເອົາຈິງໆ ປະເທດລາວກັບປະເທດໄທກໍບໍ່ໄດ້ໄກກັນ ແຕ່ວ່າເວລາເຮົາກັບເທື່ອໜຶ່ງນີ້ມັນໃຊ້ເງິນເປັນໝື່ນຢູ່ໃດ໋ພີ່ນ້ອງເນາະ ເພື່ອໄປເພື່ອມາ ເພື່ອເຮົາກັບໄປແລ້ວ ເຮົາກໍຕ້ອງແບບເອົາໃຫ້ລູກໃຫ້ຫຼານ ເອົາໃຫ້ຍາດພີ່ນ້ອງແບບຊີ້ນະ ຄົນລະ 400-500 ໂນ່ນນີ້ນັ້ນ ມັນກະເບິດໄປເດ້ພີ່ນ້ອງເນາະ. ແບບວ່າກວ່າເຮົາຈະລົງມາ ກວ່າເຮົາໂນ່ນນີ້ນັ້ນນັ້ນ ແບບຫຼາຍຢ່າງຫັ້ນນະ ແບບວ່າເຮົາລົງມາ ເຮົາກໍຕ້ອງແບບມາຈ່າຍຄ່າຫ້ອງຄ່າຫຍັງແບບຊີ້ນະ. ນາງເລີກງານແລ້ວນີ້ພີ່ນ້ອງ ໄດ້ເງິນພິເສດຫັ້ນນະ ໂອທີຫັ້ນນະ. ປະ ບາດນີ້ພາກັນກັບພີ່ນ້ອງ ນີ້ແຫຼະ ປະມານນີ້ພີ່ນ້ອງ. ນີ້ກະລົດກໍຍັງບຶນບັນຢູ່ ບຶນບັນຢູ່ພີ່ນ້ອງ ເພາະວ່າຊ່ວງ 3 ທຸ່ມເນາະ ຍັງບໍ່ທັນເດິກ ຂະໜາດປະມານທ່ຽງຄືນກໍຍັງມີລົດຢູ່ແບບຊີ້ນະ. ແຕ່ວ່າຖ້າເກີດເດິກໆ ກໍບໍ່ຄວນທີ່ຈະໄປຫັ້ນໄປນີ້ຄົນດຽວເນາະ. ຕອນນີ້ເຮົາກໍແວ່ແມັກໂຄນ້ອຍກ່ອນພີ່ນ້ອງ ຫາແບບວ່າແນວກິນເຢັນໆກ່ອນເນາະ. ນາງວ່າຢາກກິນຫຍັງເຢັນໆ ແວະກ່ອນ ເພິ່ນໄດ້ເງິນໄດ໋ມື້ນີ້ ເພິ່ນໄດ້ເງິນພິເສດພີ່ນ້ອງ ເພິ່ນໄດ້ເງິນໂອທີພຸ້ນນະ. ໂອ້ຍ ຫາແນວກິນເຢັນໆ ວັນນີ້ພຸ້ນນີ້ ແມັກໂຄກໍບໍ່ວ່ານ້ອຍເດ້ພີ່ນ້ອງ ບັກໃຫຍ່ໜຶ່ງ ແຕ່ວ່າເປັນແບບວ່າ ອາດຈະເປັນແບບວ່າສາຂາແບບ ສາຂານ້ອຍອີ່ຫຍັງ ເຮົາກໍບໍ່ຮູ້ເນາະ ແຕ່ວ່າເຂົາມາໃຫຍ່ໆ ພີ່ນ້ອງ. ເຮົາກໍຫາແນວກິນ ພີ່ນ້ອງ ເບິ່ງໃນເມືອງໄທເນາະ ຂອງຢູ່ຂອງກິນຫຼາຍໆໃດ໋ ຢາກກິນຫຍັງກໍໄດ້ກິນ ພີ່ນ້ອງ. ເອົາຈິງ ຖ້າເກີດວ່າມີເງິນແບບຊີ້ນະນີ້ ຂອງຢູ່ຂອງກິນຫຼາຍ ເຂົ້າຕົ້ມຂະໜົມ ແບບ ຄືມັນສະດວກສະບາຍເນາະ ໃນເມືອງແບບຊີ້ນະ. ນັ້ນແຫຼະພີ່ນ້ອງ ຂໍ້ດີໃນເມືອງກໍປະມານນີ້ແຫຼະ ມັນກໍສະດວກສະບາຍ ແບບວ່າການຢູ່ການກິນແບບຊີ້ນະ. ນີ້ ໂຊເງິນອີກແລ້ວພີ່ນ້ອງ ເພິ່ນໄດ້ເງິນ ແຕ່ວ່ານານໆທີເນາະ ຊິໄດ້ແບບວ່າໄດ້ທຳໂອທີ ຫຼືວ່າທຳງານພິເສດແບບຊີ້ນະ. ຖ້າເກີດວ່າເຈົ້ານາຍເພິ່ນບໍ່ຢູ່ ໄປຂ້າງນອກມາ ເພິ່ນກໍໃຫ້ເຝົ້າບ້ານ ເຝົ້ານ້ອງໝາໃຫ້ ເຖິງຈະໄດ້ໂອທີ ເຖິງຈະໄດ້ເງິນແບບຊີ້ນະພີ່ນ້ອງເນາະ. ກະເພິ່ນກໍໃຫ້ຄ່າກັບເຂົ້າເດີ ເພິ່ນວ່າອີ່ຫຍັງປະມານນີ້ນະ. ນີ້ແຫຼະພີ່ນ້ອງ ຫາເລາະຊື້ແນວເຢັນໆກິນກ່ອນບາດນີ້. ຄຳໄດ້ເຂົ້າມາເລາະແລ້ວເພິ່ນຊິຍາວໄດ໋ພີ່ນ້ອງ ນາງເພິ່ນຊິມັກເລາະເບິ່ງຫັ້ນເບິ່ງນີ້ໄດ໋. ຖາມວ່າຊື້ບໍ່ ກໍບໍ່ໄດ້ຊື້ດອກ ແຕ່ວ່າເບິ່ງຊື່ໆ ເບິ່ງພໍມີແຮງເພິ່ນນະ. ແລ້ວກໍເຂົ້າມາແລ້ວກໍມັນກໍເຢັນໆແບບຊີ້ນະ ກໍເລາະເບິ່ງໄປເລື້ອຍໆ ພີ່ນ້ອງ. ນີ້ເຂົ້າຂອງ ຂອງໃຊ້ຂອງຫຍັງຫຼາຍຂະໜາດ ພີ່ນ້ອງ ຢູ່ໃນເມືອງໄທເນາະ. ແບບວ່າຢາກເອົາໄປໄວ້ຢູ່ບ້ານເດ້ພີ່ນ້ອງ ເບິ່ງແດ່ນີ້ ມີທຸກຢ່າງພີ່ນ້ອງ ຂອງກໍຫຼາຍໆ ສິນຄ້າສ່ວນຫຼາຍມີແຕ່ແບບຂອງສິນຄ້າໄທທັງນັ້ນ ເຕັມຢູ່ ຫຼາຍ. ໂອ້ ຢາສີຟັນໂນ່ນນີ້ນັ້ນ ໂອ້ ຫຼາຍຢ່າງພີ່ນ້ອງເອີຍ. ນີ້ແຫຼະ ປະມານນີ້. ໄປ ບາດນີ້ຫາເລາະອັນນັ້ນກ່ອນ ບາດນີ້ໄປເອົາແນວເຢັນໆກ່ອນ ນັ້ນກໍຄືແບບວ່າໄອຕິມຫັ້ນແຫຼະພີ່ນ້ອງ ຢາກກິນໄອຕິມເຢັນໆແບບຊີ້ນະ. ນີ້ນາງກໍຊິພາຊີ້ງົກຊີ້ງວຍຢູ່ພີ່ນ້ອງ ພາເບິ່ງໄປເລື້ອຍໆເນາະ. ເວລາແບບວ່າໄປຍ່າງຫ້າງ ເວລາແບບໄປຫັ້ນໄປນີ້ນີ້ ໂອ້ ນາງຊິແບບວ່າເລາະແບບບໍ່ຈັກເມື່ອຍບໍ່ຈັກອິດໃດ໋ ແບບວ່າ ຄືແບບຜູ້ຍິງອະເນາະ ເຂົາຊິມັກເບິ່ງໄປເລື້ອຍໆຊີ້ນະ ເບິ່ງຫັ້ນເບິ່ງນີ້. ແຮ່ງດີເຂົ້າແບບວ່າ ເຂົ້າແບບໂຊນແບບວ່າເຄື່ອງສຳອາງນີ້ ໂອ້ຍ ເບິ່ງແລ້ວເບິ່ງອີກເດ້ພີ່ນ້ອງ. ບາດນີ້ຊື້ໄອຕິມມາກິນກ່ອນພີ່ນ້ອງ ນີ້ ເຢັນໆແຊບໆ ແລ້ວກໍກິນຢ່າງແບບວ່າເລາະກັບຫ້ອງວ່າຊີ້ນະນີ້. ປະມານນີ້ແຫຼະພີ່ນ້ອງ. ໄປ ບາດນີ້ເຮົາກໍຊິໄດ້ແບບວ່າໄປຈ່າຍເງິນກ່ອນ ບາດນີ້ພີ່ນ້ອງນີ້ ປະມານນີ້. ໄດ້ໄອຕິມສອງອັນພີ່ນ້ອງ ກິນ. ໄປ ບາດນີ້ອອກພີ່ນ້ອງ ກັບຫ້ອງ ບາດນີ້ກັບຫ້ອງກໍແລ້ວ ນີ້ປະມານນີ້ແຫຼະເນາະ. ແລ້ວກໍຊິໄດ້ກິນໄອຕິມຍ່າງເມືອຫ້ອງ ປະມານນີ້ພີ່ນ້ອງ. ກະບໍ່ມີຫຍັງຫຼາຍດອກພີ່ນ້ອງ. ໄປ ນາງກໍບໍ່ໄດ້ຢາກອອກໃດ໋ ຢາກເລາະນະ ແຕ່ວ່າຕອນນີ້ມັນກະເດິກແລ້ວ ກໍແບບວ່າຢາກໄປຫາອາບນ້ຳອາບຫຍັງ ພັກຜ່ອນ ແລ້ວກະນອນເນາະ ເພາະວ່າມື້ອື່ນເຮົາກະລຸຍງານຄືເກົ່າ ແລ້ວກະກັບຫ້ອງກັນບາດນີ້ພີ່ນ້ອງ. ກະປະມານນີ້ພີ່ນ້ອງ ກະບໍ່ມີຫຍັງຫຼາຍເນາະ. ກະຂອບຄຸນພີ່ໆນ້າໆ ປ້າໆລຸງໆຫຼາຍເນາະ ທີ່ແບບຄອຍຊັບພອດ ແລ້ວກະຄອຍໃຫ້ກຳລັງໃຈ ແລ້ວກະເບິ່ງຄລິບໃຫ້ແບບຊີ້ນະ. ຄລິບເຮົາກໍບໍ່ມີຫຍັງຫຼາຍດອກ ກໍຖ່າຍໄປເລື້ອຍໆນະ ການມາໃຊ້ຊີວິດຢູ່ໃນເມືອງໃຫຍ່ເນາະ. ປະມານນີ້ພີ່ນ້ອງ ຄລິບນີ້ເຮົາກະຊິໄດ້ປິດຄລິບແລ້ວເນາະ. ກະຂອບຄຸນພີ່ໆນ້າໆ ປ້າລຸງຫຼາຍເດີ ທີ່ເຂົ້າມາຕິດຕາມຮັບຊົມ. ເອົາໄວ້ພໍ້ກັນຄລິບໜ້າ ຄລິບນີ້ກະໄປແລ້ວ ບາຍບາຍ ສະບາຍດີ ສະຫວັດດີຄັບຜົມ.